ຫຍັງເຫັດນະ? ຜີ ຜີເຫັດຢູ່ກົ້ນ. ໂອ້ຍ ບໍ່ມີໃຜເປົ່າບໍ່? ມາ ອ້າຍເປົ່າ. ຖ້າມັນຊິດີນີ້ ຈັກປະມານຈັກມື້ສາວໄທ? ທິດໜຶ່ງ. ທິດໜຶ່ງ. ເຂົ້າເລີຍເຈົ້າ. ຄັນອີ່ພໍ່ອີ່ແມ່ໄປ ເຈົ້າກໍບໍ່ໄດ້ກິນເຂົ້າເນາະ ລຸກບໍ່ໄດ້. ຕອນນີ້ກະມີຜູ້ໃຫຍ່ໃຈດີຈາກຝັ່ງໄທທຸກຄົນ ກະຝາກເຄື່ອງ ຝາກເຂົ້າໜຽວທຸກຄົນ ກະຊິໄດ້ໄປໃຫ້ສາວໄທເພິ່ນ ເພິ່ນວ່າໃຫ້ສາວໄທ ສາວໄທບໍ່ມີເຂົ້າກິນຄືຕອນນັ້ນທຸກຄົນ. ຂຶ້ນເຮືອນສາວໄທກະມີເຂົ້າ ມີເຂົ້າໜຽວທຸກຄົນ ເຂົ້າໜຽວ ເຂົ້າໄຮ່ ອັນນີ້ນະ ເຂົ້າໜຽວ ເຂົ້າໄຮ່ທຸກຄົນ. ມັນກະເປັນເມັດທີ່ວ່າມັນສຸກແດ່ບໍ່ສຸກແດ່ ເຂົາເຈົ້າກໍຮູດເລີຍ ເພາະວ່າມັນຢ້ານຝົນຕົກທຸກຄົນ. ເອົາ ຈັ່ງໃດກະຂຶ້ນເຮືອນສາວໄທວ່າເພິ່ນຢູ່ເຮືອນຫຼືບໍ່. ສະບາຍ ຫຼາຍມື້ແລ້ວກໍສະບາຍນະ. ມື້ນີ້ບໍ່ໄດ້ຊື້ຢາກິນບໍ່? ໂອ້ ທຸກຄົນ ໂອ້ ບໍ່ສະບາຍບໍ່? ບໍ່ສະບາຍອີກ. ໂອ້ ຮ້ອນໆ ມື້ນີ້ທຸກຄົນເອີຍ ຕູບຜ້າຫົ່ມເຊີຍ ນ້ອງກໍບໍ່ສະບາຍອີກ ຕູບຜ້າຫົ່ມ. ບາງຕາຫາບເຂົ້າບໍ່ໄດ້ ຢູ່ນີ້ຕະຫຼອດເລີຍ. ໂອ້ ເອົາ ເອົາ ພີ່ນ້ອງເອີຍ ມາຢ້ຽມມາຢາມນ້ອງມື້ນີ້ ລຸກບໍ່ໄດ້ບໍ່? ລຸກບໍ່ໄດ້. ໂອ້ ອີຫຍັງ ອີຫຍັງເຫັດນະ? ຜີ ຜີເຫັດຢູ່ກົ້ນ. ໂອ້ຍ ບໍ່ມີໃຜເປົ່າບໍ່? ມາ ອ້າຍເປົ່າ ໄດ້ບໍ່? ໂອ້ຍ ເອົາໄວ້ກ່ອນທຸກຄົນເດີ. ອັນນີ້ເນາະ ເປັນເຂົ້າທີ່ອ້າຍເພິ່ນຝາກມາທຸກຄົນ. ມື້ນັ້ນກະໄປໃຫ້ບໍ່ທັນເນາະ ກໍເລີຍໄປໃຫ້ມື້ນີ້. ມື້ວານນີ້ຄືເຈົ້າລຸກໄດ້ເນາະ? ວານນີ້ອົດ ອົດເອົາ. ຜີນີ້ເປັນຕະຫຼອດເນາະເຈົ້າເນາະ. ມັນມັກແຮງເລີຍເນາະ. ເປັນບ່ອນໃດເນາະ? ມັນຕາຊິກົດຊອບເລີຍ. ມັນເປັນຢູ່ໃສຜີນະ? ເອີ ຕະຫຼົກເອີຍ. ຢູ່ໃດ? ຢູ່ໃສ? ຢູ່ກົ້ນ ຢູ່ນີ້. ເປີດລອງເບິ່ງ. ໂອ້ ທຸກຄົນເອີຍ ໂອ້ ພີ່ນ້ອງເອີຍ ເດືອນໜຶ່ງ ເດືອນໜຶ່ງນີ້ກະປະມານສອງເທື່ອ ຫຼືວ່າເທື່ອໜຶ່ງເນາະ ມັນເປັນເນາະ. ຄືຕອນນັ້ນກໍເປັນເນາະ ບັນດາເນາະ. ເດືອນໜຶ່ງຈັກໜ່ວຍມັນເປັນນະ? ສອງ ໜ່ວຍໜຶ່ງ. ມັນເປັນທີ່ສຸດຄືຈຸດໃດ? ນີ້ ຈຸດໃດຈຸດນີ້? ຢູ່ກົ້ນເຈົ້ານະ. ໂອ້ ໂອ້ ທຸກຄົນເອີຍ ສະແດງວ່າມື້ນີ້ບໍ່ໄດ້ໄປອາບນ້ຳເລີຍເນາະ? ອາບບໍ່ໄດ້ເນາະ? ອາບບໍ່ໄດ້. ໂອ້ ໝົດມື້ບໍ່ ຈະນອນມື້ນີ້ນະ? ໂອ້ ວ່າຊິໃຫ້ນ້ອງເຂົ້າສອບໜຶ່ງທຸກຄົນ. ແນວໃດ ຈະລຸກບໍ່ໄດ້ເຂົ້ານີ້ ເຈົ້າຊິເອົາບໍ່? ຮະ? ຊິເອົາ. ອໍ ເປັນຫຍັງເຈົ້າຄືຕົ້ມຜ້າຫົ່ມ ແບບໜາວບໍ່? ຮ້ອນຫຼາຍເດ້ ອ້າຍເຫັນເດ້ ພີ່ນ້ອງເອີຍ. ຄັນນ້ອງໃຫ້ເບິ່ງ ບອມຕາກໍຊິເປົ່າຊ່ອຍຢູ່. ຈັກບ່ອນໃດບ່ອນໃດບໍ່ຮູ້ເລີຍ. ຈັກມື້ແລ້ວມັນເປັນນີ້ນະ? ອ້າວ ມື້ວານນີ້ກໍຕຳເຂົ້າເມົາເດ້. ອໍ ມາມື້ນີ້ອີກ ປະມານນີ້ເນາະ. ມາມື້ນີ້ນ້ອງວ່າ ໂອ້ຍ ບໍ່ມານແຫຼະ ໄປຫາກິນບໍ່ມານເນາະ. ຄົນບໍ່ຫາກິນບໍ່ມານ ມັນກໍບໍ່ມານແລ້ວ. ໂອ້ຍ ຊິເປົ່າແນວໃດເນາະ ສາວໄທເອີຍ. ອ້າຍມາມື້ນີ້ເຮັດແນວໃດ? ເຈົ້ານີ້ລຸກໆບໍ່ໄດ້ ນອນໆບໍ່ໄດ້ເລີຍ. ໝົດມື້ນີ້ບໍ່ລຸກເລີຍ. ປະມານສ່ຳໃດມັນໃຫຍ່ເນາະ? ສ່ຳນິ້ວໂປ້ບໍ່? ເຮົາສ່ຳນີ້ບໍ່? ບໍ່ຮູ້. ສ່ຳໃດໃຫຍ່ນະ? ສ່ຳໃດ? ໄປສ່ຳກຸມເຢິກ. ໂອ້ ໂອ້ ສ່ຳນິ້ວຕີນພຸ້ນ. ປານນັ້ນພຸ້ນ. ໂອ້ ມັນເປັນຜີຫຼືບໍ່? ໃຫ້ກໍ ຍັງ ມັນເປັນສີແດງໆ ຈະບີບເລີຍ. ໂອ້ ໄປເອົານ້ຳໄປ ຂ້ອຍຊິຊັກລອງເບິ່ງ. ໂອ້ຍ ພີ່ນ້ອງເອີຍ ມາຢ້ຽມມາຢາມມື້ນີ້ເນາະ. ເອີ ສົງສານນ້ອງຫຼາຍທຸກຄົນ ລຸກບໍ່ໄດ້ອີກ. ຖືກນ້ອງບໍ່ໄດ້ສະບາຍທຸກຄົນ ບໍ່ສະບາຍອີກ. ປີນີ້ຫຼາຍເທື່ອເລີຍເນາະ ຜີມາເຮັດເຈົ້າ. ແມ່ນເຈົ້າຄືຕົວະຜູ້ບ່າວບໍ່ ຄືຜີເຮັດນະ? ຮະ? ບໍ່ໄດ້ຂີ້ຕົວະ ບໍ່ມີຜູ້ບ່າວ. ເຈົ້າບໍ່ໄດ້ຂີ້ຕົວະ ບໍ່ມີຜູ້ບ່າວ. ແຕ່ເປັນຫຍັງຄືໂຕເຈົ້າຜີເປັນຕະຫຼອດເລີຍປີນີ້? ຜີມັກແຮງເນາະ. ເອີ ຫຼືວ່າເຈົ້າງາມຫຼາຍ? ພີ່ຈຶ່ງມັກເຮັດອີ່ຫຼີ. ຕອນນັ້ນນະ ເຈົ້າເຫັນຢູ່ໃສຕອນນັ້ນ? ໄປອາບນ້ຳ ຫຼືວ່າໄປຕັກນ້ຳ? ອາບນ້ຳ. ອໍ ຢູ່ກົ້ນອີກ. ແຕ່ເຈົ້າຖາມນະ. ເອີ. ໂອ້ ດຽວນີ້ກໍຄືເກົ່າ ຈຸດນັ້ນຄືເກົ່າ. ສະແດງວ່າຜີໂຕເກົ່າມາເຮັດບໍ່? ມັນເປັນໂຕຜີເກົ່າບໍ່? ມັນຍັງບໍ່ໄດ້ຕາຍ. ໂຕນັ້ນ ດີແລ້ວ ດີແລ້ວ. ດີແລ້ວ. ຕອນນ່ະ ບໍ່ໄດ້ເປົ່າໃຫ້ເຈົ້ານະ? ບໍ່ໄດ້ເປົ່າເລີຍ. ບໍ່ໄດ້ເປົ່າເລີຍ ໃສ່ແຕ່ຢາ. ຕອນໄປຊ່ອນປາມື້ນັ້ນເດ້ຊະ? ບ່ອນໃດນະ ມື້ນັ້ນນະ? ບ່ອນເກົ່າ. ບ່ອນນີ້ແຫຼະ. ເອົາ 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 ໄປ ບ່າວວົງໄປເອົາໝໍ້ເປົ່າຊະ ນ້ອງກໍລຸກບໍ່ໄດ້ອີກ. ບໍ່ມີໝໍ້ແລ້ວຍາມນີ້ນະ. ບໍ່ແມ່ນຈະນຸ່ງຜ້າຖົງເຫຼືອງບໍ່ ມັນມັກເປັນຜີບໍ່ເນາະ? ຮະ? ເອົາ ທຸກຄົນເອີຍ ມາຢ້ຽມມາຢາມນ້ອງມື້ນີ້ກໍໜ້າສົງສານຫຼາຍທຸກຄົນ ນ້ອງວ່າລຸກບໍ່ໄດ້ເລີຍ ເບິ່ງ. ໂອ້ ໂອ້ ສ່ວນຫຼາຍນີ້ຈະນຸ່ງຜ້າຖົງເຫຼືອງນັ້ນເດ້. ຜີມັກເຮັດ ຜີປະບໍ່ໄດ້. ໂອ້ຍ ພີ່ນ້ອງເອີຍ ໄປຫາຍາພໍ່ໂລດມື້ແລງເດີ. ເອີ ລຸກບໍ່ໄດ້ ມາອຸດອນເດີ ອ້າຍເຈົ້າ. ຢູ່ດີມີແຮງ. ມີແຕ່ແນມເບິ່ງຊື່ໆເນາະ ກິນບໍ່ໄດ້ເນາະ ລຸກບໍ່ໄດ້ເດ້. ເວລາເຈົ້າກິນເຂົ້າເດ້ເນາະ ເຮັດຈັ່ງໃດ? ປ້ອນເອົາ. ບໍ່ໄດ້ປ້ອນ. ອີ່ແມ່ລາວປ້ອນເອົາ. ອໍ ພີ່ນ້ອງເອີຍ ມາ ອ້າຍຊິເປົ່າລອງເບິ່ງ ມັນຊິດີຫຼືບໍ່? ໂອ້ ຈັກມື້ ຖ້າມັນຊິດີນີ້ ຈັກປະມານຈັກມື້ ສາວໄທ? ປະມານ ອາທິດໜຶ່ງ. ອາທິດໜຶ່ງ. ເຖົ້າເລີຍເຈົ້າ ອາທິດໜຶ່ງນີ້ເຖົ້າເລີຍ ຈະບໍ່ໄດ້ກິນເຂົ້າ ບໍ່ໄດ້ເລາະຄືໝູ່ຄືຄູ່ ນ້ຳກໍບໍ່ອາບ ນອນຕະຫຼອດເລີຍທຸກຄົນເອີຍ. ສົງສານນ້ອງຫຼາຍເນາະ ບ່າວວົງເນາະ. ແມ່ນ. ນ້ອງນັ່ງໆລຸກ ໆ ກໍລຸກບໍ່ໄດ້ແລ້ວວ່າ ກໍບໍ່ໄດ້ ມີແຕ່ນອນແບບນີ້ ນັ່ງກໍບໍ່ໄດ້. ແມ່ນ ມີແຕ່ນອນແບບນີ້ແຫຼະ. ບັນຍາກາດແດດໆ ແຕ່ວ່ານ້ອງເບິ່ງ ຜ້າຖົງກໍຜ້າຖົງເຫຼືອງອີກ. ຕຸດຕາເລີຍ ປາດ ມັນຮ້ອນໂຈ. ຊ່ອງແກລະ ຊ່ອງແກ ແກປະ ຊ່ອງແກ. ເອົາ ນອນແບບນີ້ແຫຼະ ນອນແບບນີ້ແຫຼະທຸກຄົນ. ເອົາ ເຮັດຫຍັງບໍ່ໄດ້ຄືເກົ່ານະວົງເນາະ. ແມ່ນ ມີແຕ່ເບິ່ງແຫຼະ ມີແຕ່ເບິ່ງ ມີແຕ່ແນມເບິ່ງຊື່ໆ ໃຫ້ກຳລັງໃຈ. ຢາກໃຫ້ກຳລັງໃຈຊື່ໆ ເຮົາຢາກເປົ່າແຕ່ນ້ອງບໍ່ໃຫ້ເປົ່າ. ໂອ້ ບອມຕາບໍ່ເປັນຄືກັນ ແຕ່ໃສ່ລອງເບິ່ງ ເອົາຂອງທຳມະຊາດ ຕ້ອງຈັບຕ້ອງບ່າຍແລ້ວທຸກຄົນເອີຍ ເວລາເຮົາເປົ່ານີ້ ນ້ອງກໍບໍ່ໃຫ້ເປົ່າ ອາຍອີກ ເຮັດແນວໃດ? ເອົາ ບອມຕາກໍຊິກັບກ່ອນເດີນ້ອງເດີ. ກັບກ່ອນເດີ. ຈັ່ງໃດກໍໃຫ້ຢູ່ດີມີແຮງເດີ ໃຫ້ເຊົາໄວໆເດີ. FC ຄິດຮອດຫຼາຍເຈົ້າ. ເມື່ອໄລຟ໌ສົດສາວໂທ FC ກໍຖາມວ່າຢູ່ໃສສາວໄທ ຄືບໍ່ເຫັນມາ. ຮູ້ຈັກວ່ານ້ອງບໍ່ສະບາຍເນາະ. ເປັນຜີຢູ່ໃນກົ້ນ ຍ້ອນວ່ານ້ອງນຸ່ງຜ້າຖົງເຫຼືອງແຫຼະເປັນ. ຂໍຂອບໃຈຜູ້ໃຫຍ່ແດ່ ອ້າຍຊິກັບແລ້ວ. ຂອບໃຈຫຼາຍໆເດີ. ຂອບໃຈ. ອ້າວ ເຈັບຄໍອີກ. ຂອບໃຈຫຼາຍໆເດີ ຫຼາຍໆເດີ ທີ່ຜູ້ໃຫຍ່ໃຈດີຈາກຝັ່ງໄທ ທີ່ໃຫ້ນ້ອງເຂົ້າ ທີ່ໃຫ້ນ້ອງເຂົ້າ. ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ອ້າຍເດີນທາງປອດໄພ. ຂໍໃຫ້ໄປຮອດຈອດເຖິງປະເທດໄທເດີ. ຂໍໃຫ້ໄປຮອດ ຈອດເຖິງປະເທດໄທ. ນ້ອງກໍວ່າບໍ່ເປັນປານໃດ ນ້ອງກໍບໍ່ສະບາຍແດ່ທຸກຄົນເອີຍ. ເຮົາກະຊິ ຄໍກໍເຈັບ ຄໍກໍເຈັບອີກ. ໂອ້ຍ ພີ່ນ້ອງເອີຍ ຄໍກໍແຫບອີກເນາະ ເວົ້າອີ່ຫຍັງບໍ່ໄດ້ເລີຍພີ່ນ້ອງ. ກະສົງສານນ້ອງຫຼາຍເລີຍທຸກຄົນເອີຍ. ກິນເຂົ້າຈັກເທື່ອແລ້ວມື້ນີ້ນະ? ກິນແຕ່ໄວໆ ກິນແຕ່ໄວໆ ກິນແຕ່ຍຳໆ. ອໍ ອ້າຍເພິ່ນເອົາໃຫ້ມື້ນັ້ນບໍ່? ປາກະປ໋ອງອ້າຍເພິ່ນໃຫ້ ເຈົ້າກິນແລ້ວ? ກິນແລ້ວ ກິນແລ້ວ ມື້ໜຶ່ງກິນເທື່ອໜຶ່ງເນາະ. ຄັນອີ່ພໍ່ອີ່ແມ່ໄປ ເຈົ້າກໍບໍ່ໄດ້ກິນເຂົ້າເນາະ ລຸກບໍ່ໄດ້. ກາງຄືນເຈົ້າກໍນອນຢູ່ນີ້ບໍ່? ບໍ່ໄດ້ຢ້ານຜີຫຼອກບໍ່? ບໍ່ໄດ້ຢ້ານ. ຜີປ່າຊ້າກໍໃກ້ໆໂລດເນາະ. ຜີປ່າຊ້າໃນນີ້ໂລດ. ປະຕູນີ້ກໍບໍ່ປິດບໍ່? ບໍ່ປິດ. ໂຈນຫຼາຍແລ້ວແຖວນີ້ ເຂົາເລາະກາງຄືນ. ເຈີລະ ຂອບໃຈ ຂອບໃຈ ບໍ່ຕ້ອງຍໍພາເຂົ້າກໍໄດ້. ເບິ່ງ ຂະໜາດນ້ອງເຈັບກໍຍັງຊິຍໍພາເຂົ້າໃຫ້ກິນທຸກຄົນ ໃຈດີຫຼາຍ. ເຫັນເຈົ້າບໍ່ສະບາຍກໍ ໂອ້ຍ ຮູ້ສຶກວ່າສົງສານ. ຢາກໃຫ້ເຈົ້າດີໄວໆເດີ ຈັ່ງໃດກໍດີໄວໆ. ກິນເຂົ້າອ້າຍເພິ່ນຝາກມານີ້ດີໂລດ. ກິນລອງເບິ່ງ. ເອົາ ອ້າຍກັບກ່ອນເດີ ສາວໄທເດີ. ກັບກ່ອນເດີ. ເອົາ ບາຍບາຍເດີ. ບາຍບາຍເດີ. ບາຍບາຍ. ຢູ່ດີມີແຮງເດີ. ຢູ່ດີມີແຮງ. ດີໄວໆທຸກຄົນເດີ. ຕອນນີ້ເຮົາກໍຊິກັບແລ້ວ. ສົງສານນ້ອງຫຼາຍທຸກຄົນ. ຕອນນີ້ສາວໂທກໍອາບນ້ຳທຸກຄົນ. ມ່ວນບໍ່ ຜູ້ດຽວຈະອາບ? ຈະງົມຫຍັງ? ງົມປາບໍ່? ບັນຍາກາດຍາມແລງໆທຸກຄົນ ກະສາວໆກໍຈະໄດ້ໄປອາບນ້ຳຈັ່ງຊີ້ແຫຼະ. ໄດ້ ໄດ້ ມາໄດ້. Chun con con hay là chun con con hay là pre chun con. ຕັ້ງຊອຍຍັງຕະຫຼອດນັ້ນ. ອັນນີ້ກໍໂຊອັນ ວາງໂດນເຫິມ. ຈະຈູນກ້ອງນັ້ນເລີ ແຕ່ຕະເມົາເລີ. ເຈົ້າອ່ານບໍ່ໄດ້ເດີ. ເຈົ້າຢູ່ຕະໂນນ. ແລ້ວລະບໍ່? ເມືອເລີຍເນາະ ເມືອ. ຕອນນີ້ກະສາວໂທກະກັບບ້ານແລ້ວທຸກຄົນ ເພາະວ່າມັນກະຊິຄ່ຳແລ້ວ ນ້ອງໄປອາບນ້ຳຍາມແລງໆທຸກຄົນ. ຕອນນີ້ກັບບ່າວວົງກະຊິໄດ້ກັບຄືກັນທຸກຄົນ. ຈັ່ງໃດກະຄລິບນີ້ກະຊິຂໍປິດເທົ່ານີ້ກ່ອນທຸກຄົນ. ຄລິບໜ້າກະມາພົບມາພໍ້ກັນໃໝ່ທຸກຄົນ. ຜູ້ໃດເຂົ້າມາແລ້ວກະຊ່ວຍຝາກກົດໄລ ກົດແຊ ກົດຕິດຕາມຊ່ອງບ່າວວົງນີ້ເດີທຸກຄົນ. ຝາກເປັນກຳລັງໃຈເນາະ. ຈັ່ງໃດຄລິບນີ້ກໍຂໍກ່າວສະບາຍດີ ບາຍບາຍທຸກຄົນ.